ບຸນຕຸດສົງການ ຫຼື ບຸນປີໃໝ່ລາວ ສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງເປັນງານບຸນທີ່ຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ສືບທອດປະຕິບັດກັນມາຢ່າງຍາວນານ, ໂດຍແຕ່ລະປີກໍຈະສັບປ່ຽນໝູນວຽນກັນໄປຕາມວັນທີຕ່າງໆ ພາຍໃນເດືອນເມສາ ຫຼື ເດືອນ 5 ລາວ, ເຊິ່ງປີນີ້ແມ່ນກົງກັບວັນທີ 14 ຫາ 16 ເມສາ 2026 ທີ່ຈະໄດ້ມີການສະເຫຼີມສະຫຼອງພ້ອມພຽງກັນທົ່ວປະເທດ. ສະນັ້ນ, ເນື່ອງໃນວັນສຳຄັນຂອງຊາດ ກໍຄືບຸນປີໃໝ່ລາວທີ່ຈະມາເຖິງນີ້, ດ້ວຍຄວາມເປັນຫ່ວງເປັນໃຍຈາກພະມະຫາເຖລະ ໃນຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຄວາມເມດຕາສຳພາດໂດຍພະອາຈານ ບຸນເສີຍ ເຜົ່າພາສິດ ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ເຈົ້າອະທິການວັດໂນນຂີ້ເຫຼັກ ກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ຝາກຝັງເຖິງປະຊາຊົນຊາວລາວ ກໍຄືຊາວພຸດທົ່ວປະເທດ ຈົ່ງພ້ອມກັນສະເຫຼີມສະຫຼອງປີໃໝ່ລາວຢ່າງມີສະຕິ ແລະ ປະຕິບັດຕາມຮີດຄອງປະເພນີໃຫ້ມີຄວາມສວຍງາມ ແລະ ເປັນລະບຽບຮຽບຮ້ອຍ. ເນື່ອງໃນດິຖີປີໃໝ່ລາວ ພ.ສ. 2568 ຈ.ສ. 1388 ນີ້ ໄດ້ວຽນມາບັນຈົບຄົບຮອບອີກວາລະໜຶ່ງ, ກໍຖືວ່າເປັນບຸນຢູ່ໃນຮີດ 12 ຂອງຄົນລາວຊາວພຸດໃນຂອບເຂດທົ່ວປະເທດ ຫຼື ຄົນລາວຊາວພຸດຢູ່ຕ່າງປະເທດ ໄດ້ມີຄວາມເປັນອັນເອກະພາບ ເປັນອັນໜຶ່ງອັນດຽວກັນ ແລ້ວເປັນບຸນຢູ່ໃນຮີດ 12 ທີ່ຕິດພັນກັບວິຖີຊີວິດຂອງຄົນລາວຊາວພຸດ ຕັ້ງແຕ່ຄັ້ງບູຮານຈົນຮອດປັດຈຸບັນນີ້. ຖືວ່າເປັນບຸນໜຶ່ງທີ່ເຕົ້າລວມຄວາມສະໝານສາມັກຄີ ແລ້ວກໍເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ ແລ້ວກໍເປັນບຸນໜຶ່ງທີ່ສະແດງອອກເຖິງຄວາມອ່ອນນ້ອມຖ່ອມຕົນ, ບໍ່ວ່າແຕ່ທັງພະສົງສາມະເນນ ອອກຕົນຍາດໂຍມ ທຸກຂົງເຂດໃນຂອບເຂດທົ່ວປະເທດ. ຖືວ່າຮອດບຸນສົງການປີໃໝ່ລາວນີ້ ກໍມີຄວາມເບີກບານມ່ວນຊື່ນເປັນກໍລະນີພິເສດ. ຕ່າງຄົນຕ່າງທ່ານກໍໄດ້ເອົາໃຈໃສ່, ຖືວ່າເປັນບຸນທີ່ກະຕືລືລົ້ນ ແລະ ເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ, ມີການຜູກພັນລະຫວ່າງຍາດຕິພີ່ນ້ອງ, ລູກຫຼານ, ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກໍມີຄວາມກະກຽມຕຽມພ້ອມໃນງານບຸນສົງການນີ້ ຫຼືວ່າບຸນປີໃໝ່ລາວນີ້. ກໍຖືວ່າເວົ້າໄດ້ວ່າເປັນບຸນທີ່ມີຄວາມໝາຍຄວາມສຳຄັນ, ເປັນບຸນທີ່ມີຄວາມສາມັກຄີ, ເປັນບຸນທີ່ສະແດງເຖິງກະຕັນຍູກະຕະເວທີ, ຄວາມຮູ້ບຸນຄຸນຕໍ່ຜູ້ຫຼັກຜູ້ໃຫຍ່. ດັ່ງເຮົາທ່ານທັງຫຼາຍໄດ້ປະຕິບັດມາແຕ່ລະປີ ແຕ່ລະປີ ໃນເມື່ອຮອດລະດູການແລ້ວ ກໍຄືໃນປີນີ້ກໍເລີ່ມວັນທີ 14 15 ຮອດວັນທີ 16 ນີ້. ໃນວັນທີ 14 ຕາມຮີດຄອງປະເພນີ ຫຼືວ່າກິດຈະກຳໃນງານບຸນນີ້ ກໍມີການສົງນ້ຳພະພຸດທະຮູບ ແລະ ກໍໄດ້ຫຼາຍບ່ອນ ກໍຫຼາຍທີ່ ກໍຖືວ່າຕ່າງ ແຕ່ວ່າກິດຈະກຳໂຕນີ້ ຫຼືວ່າປະເພນີໂຕນີ້ ຕ່າງບ້ານ ຕ່າງເມືອງ ຕ່າງຮີດຄອງປະເພນີ ແຕ່ວ່າເຮັດບໍ່ຄືກັນ ແຕ່ວ່າລວມຈຸດລວມແລ້ວ ກໍຖືວ່າມີຄວາມມ່ວນຊື່ນ ລື່ນເລີງບັນເທີງໃຈ ໃນປີໜຶ່ງໄດ້ມາພົບໜ້າພໍ້ຕາກັນລະຫວ່າງພໍ່ແມ່ກັບລູກກັບຫຼານ ຜູ້ເຖົ້າຜູ້ແກ່ໄດ້ເຫັນລູກເຫັນຫຼານ ກໍເປັນການທີ່ຊື່ນອົກຊື່ນໃຈ ດີອົກດີໃຈຕໍ່ລູກຕໍ່ຫຼານທີ່ມາໄດ້ທຳບຸນຮ່ວມກັນ ໄດ້ມາທຳບຸນຮ່ວມຊາດ ມາຕັກບາດຮ່ວມກັນຈັ່ງຊີ້ ກໍຖືວ່າໃນເວລາກິນເຂົ້າສາມັກຄີເຊິ່ງກັນແລະກັນ ຖືວ່າເປັນບຸນໜຶ່ງທີ່ມີຄວາມຜູກພັນ ລະນຶກຄິດເຖິງບຸນຄຸນຂອງພໍ່ຂອງແມ່ເຫຼົ່ານີ້ເປັນຕົ້ນ. ດັ່ງນັ້ນ ໃນເມື່ອຮອດລະດູການແລ້ວ ກໍຕ່າງຄົນເຖິງຊິໄປຢູ່ຖິ່ນອື່ນ ກໍໄດ້ກັບລາວຕ່າວຄືນມາ ມາຫາພໍ່ມາຫາແມ່. ຖືວ່າຮອດລະດູການນີ້ ກໍຖືວ່າເປັນບຸນກໍລະນີພິເສດອັນໜຶ່ງທີ່ສະແດງເຖິງຄວາມອ່ອນນ້ອມຖ່ອມຕົນ ດັ່ງເຮົາທ່ານທັງຫຼາຍໄດ້ມີການຂໍບຸນຂໍຄຸນ ເອີ້ນວ່າຄຳວ່າສົມບັດສົມມາຄາລະວະ ຕໍ່ພໍ່ແມ່ຄູບາອາຈານ ຕໍ່ຜູ້ຫຼັກຜູ້ໃຫຍ່ໃນອົງກອນຕ່າງໆ ທັງພັກທັງລັດ ໃນຫ້ອງລະຫ້ອງການ ກໍໄດ້ມີການສົມມາຄາລະວະ ລະຫວ່າງຜູ້ນ້ອຍກັບຜູ້ໃຫຍ່ເນາະ ລະຫວ່າງຢູ່ຕາມຂົງເຂດວຽກງານຕ່າງໆ ກໍມີການສົມມາຄາລະວະ ຂໍບຸນຂໍຄຸນຕໍ່ຜູ້ຫຼັກຜູ້ໃຫຍ່. ເຮົາທ່ານທັງຫຼາຍໄດ້ໃຊ້ຄຳວ່າ ກາຍະກຳ ວາຈີກຳ ມະໂນກຳ ເຊິ່ງກັນແລະກັນ ແລະກໍຂໍຂະມາລາໂທດຕໍ່ກັນແລະກັນ ເພາະວ່າບາງສິ່ງບາງຢ່າງເຮົາໄດ້ຜິດໄດ້ພາດໄດ້ປະໝາດ ຕໍ່ພໍ່ແມ່ຄູບາອາຈານກໍດີ ຕໍ່ຜູ້ຫຼັກຜູ້ໃຫຍ່ກໍດີ ເຮົາກໍຈັ່ງມີຂັນຫ້າ ດອກໄມ້ທູບທຽນ ໄດ້ມາຂໍຂະມາລາໂທດສົມບັດສົມມາ ເພື່ອບໍ່ໃຫ້ເປັນກຳທີ່ເຮົາໄດ້ສະຫຼັ້ງພັ້ງພາດ ໄດ້ປະໝາດພໍ່ແມ່ຄູບາອາຈານ ດ້ວຍກາຍກໍດີ ວາຈາກໍດີ ດ້ວຍໃຈກໍດີ ຮູ້ກໍດີ ບໍ່ຮູ້ກໍດີ ເຈດຕະນາກໍດີ ບໍ່ໄດ້ເຈດຕະນາກໍດີ ເຮົາກໍຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາທີ່ນີ້ ຄືນຫຼັງໄປບໍ່ຊ່າງຍ່າງບໍ່ງາມ ໄດ້ຢຽບທີ່ຕ່ຳ ໄດ້ຢ່ຳທີ່ສູງ ໄດ້ຖິ້ມຂອງກາຍໜ້າ ໄດ້ຖິ້ມຜ້າກາຍຕາ ໄດ້ວາຈາບໍ່ຄ່ອງ ໄດ້ຢື້ຢອງເທິງຫົວ ຈັ່ງຊີ້ ເຫຼົ່ານີ້ເປັນຕົ້ນ. ຄຳເວົ້າຄຳຈາ ບາງທີເຮົາໄດ້ຕອບຖ້ອຍຖຽງຄວາມ ໄດ້ເວົ້າສຽງແຂງ ໄດ້ແຮງຄຳເວົ້າຕໍ່ພໍ່ແມ່ຄູບາອາຈານ ຫຼືວ່າຕໍ່ຜູ້ຫຼັກຜູ້ໃຫຍ່. ແມ່ນຮອດລະດູການນີ້ ເຮົາຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາ ຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ເພື່ອຂໍມາລາໂທດໃຫ້ເພິ່ນ ບໍ່ໃຫ້ເປັນບາບ ບໍ່ໃຫ້ເປັນກຳ ສິ່ງທີ່ເຂົາທຳມາເຫຼົ່ານີ້ ເພື່ອໃຫ້ຈິດໃຈຂອງເຮົາເບີກບານ ມ່ວນຊື່ນ ສະຫວ່າງໄສໄຫວ ໃນການເຮັດວຽກເຮັດງານສືບຕໍ່ໄປ. ສຳລັບການສະເຫຼີມສະຫຼອງບຸນປີໃໝ່ລາວ ນອກຈາກປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການແລ້ວ, ຍັງຢາກໃຫ້ທຸກຄົນໄດ້ຄຳນຶງເຖິງລະບຽບກົດໝາຍ, ໂດຍສະເພາະກົດລະບຽບຈະລາຈອນທາງບົກ ແລະ ແຈ້ງການຂໍ້ຫ້າມຕ່າງໆ ເພື່ອຮ່ວມກັນສະເຫຼີມສະຫຼອງຢ່າງເບີກບານມ່ວນຊື່ນ ແລະ ປອດໄພ, ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ. ການເມືອງ ເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສົ່ງໂທລະເລກອວຍພອນປີໃໝ່ລາວ 2026 ມາເຖິງເລຂາຄະນະພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະການນຳ ແລະ ປະຊາຊົນຊາວນະຄອນຫຼວງວຽງຈັນ, ເຊິ່ງໂທລະເລກອວຍພອນມີເນື້ອໃນວ່າ ເນື່ອງໃນໂອກາດປະເພນີປີໃໝ່ລາວ ເຊິ່ງເປັນບຸນປະເພນີທີ່ສຳຄັນໃນຮອບປີຂອງປະຊາຊົນລາວບັນດາເຜົ່າ, ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ, ຂ້າພະເຈົ້າຂໍສົ່ງຄຳອວຍພອນອັນດີງາມມາຍັງສະຫາຍ ແລະ ຜ່ານສະຫາຍໄປຍັງອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງວຽງຈັນ. ຂ້າພະເຈົ້າຂໍສະແດງຄວາມຍິນດີຢ່າງຍິ່ງ ເນື່ອງໃນໂອກາດທີ່ສະຫາຍໄດ້ຮັບເລືອກຕັ້ງເປັນປະທານສະພາປະຊາຊົນນະຄອນຫຼວງວຽງຈັນສະໄໝທີ 5. ໃນຊຸມປີຜ່ານມາ, ການພົວພັນມິດຕະພາບລະຫວ່າງນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ໄດ້ຮັບການສົ່ງເສີມຢ່າງຕໍ່ເນື່ອງ ໃນການຜັນຂະຫຍາຍການເຄື່ອນໄຫວແລກປ່ຽນຄະນະຜູ້ແທນ ກໍຄືບັນດາການເຄື່ອນໄຫວການຮ່ວມມືສອງຝ່າຍ, ສົ່ງເສີມການເຕີບໂຕທາງດ້ານເສດຖະກິດການເມືອງ, ຊີວິດການເປັນຢູ່ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ໂດຍສະເພາະແມ່ນອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມໃນບົດບັນທຶກການຮ່ວມມືໄລຍະປີ 2026 ຫາ 2030 ເປີດໄລຍະໃໝ່ການຮ່ວມມືໃຫ້ນັບມື້ນັບເລິກເຊິ່ງຂຶ້ນເລື້ອຍໆ. ຂ້າພະເຈົ້າເຊື່ອໝັ້ນວ່າປີ 2026 ໃນຊຸມປີຕໍ່ໜ້າ, ການພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຫວຽດນາມ-ລາວ ກໍຄືສອງນະຄອນຫຼວງຈະນັບມື້ນັບແໜ້ນແຟ້ນ ແລະ ພັດທະນາຕື່ມອີກໃນຫຼາຍຂົງເຂດການຮ່ວມມື. ອີກເທື່ອໜຶ່ງ, ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ, ຂ້າພະເຈົ້າຂໍອວຍພອນໃຫ້ສະຫາຍຈົ່ງມີພະລານາໄມສົມບູນແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດ. ອວຍພອນໃຫ້ນະຄອນຫຼວງວຽງຈັນຈົ່ງຮຸ່ງເຮືອງສີວິໄລ. ອວຍພອນໃຫ້ຄວາມສາມັກຄີມິດຕະພາບລະຫວ່າງສອງພັກສອງລັດ ກໍຄືສອງນະຄອນຫຼວງ, ນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ຈົ່ງຈະເລີນງອກງາມ, ສວຍສົດງົດງາມ, ໝັ້ນຄົງທະນົງແກ່ນຕະຫຼອດການລະນານ. ຈັດຂຶ້ນໃນວັນທີ 9 ເມສາ 2026, ທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ ໄດ້ກ່າວວ່າ ການຈັດກິດຈະກຳສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ປີນີ້ ກໍເພື່ອຮັກສາຮີດຄອງປະເພນີອັນດີງາມຂອງຊາດ ທີ່ເຄີຍປະຕິບັດກັນມາແຕ່ປູ່ຍ່າຕາຍາຍຈົນເຖິງເທົ່າທຸກວັນນີ້. ພ້ອມນີ້ກໍຍັງເປັນການອວຍພອນໄຊໃຫ້ອັນປະເສີດແກ່ການນຳຂອງເມືອງ ແລະ ອະດີດການນຳຂອງເມືອງ, ສິ່ງໃດທີ່ບໍ່ຈົບບໍ່ດີ, ເຄາະເຂັນເວນຮ້າຍ ຂໍໃຫ້ໄປນຳປີເກົ່າ ພ.ສ. 2568 ແລະ ສິ່ງໃດທີ່ປະເສີດເລີດລ້ຳ ອັນຈົບໆງາມໆ ກໍຂໍໃຫ້ມານຳປີໃໝ່ ພ.ສ. 2569 ໃຫ້ມີສຸຂະພາບເຂັ້ມແຂງ ຢູ່ດີມີແຮງ, ພ້ອມທັງເປັນຮົ່ມໂພຮົ່ມໄຊແກ່ລູກແກ່ຫຼານ ແລະ ເປັນທີ່ປຶກສາໃນການສ້າງສາພັດທະນາບ້ານເມືອງໃຫ້ຈະເລີນກ້າວໜ້າ. ໂດຍການຈັດງານແມ່ນຈັດແບບລຽບງ່າຍ, ປະຢັດມັດທະຍັດ. ການຈັດພິທີໃນຄັ້ງນີ້ເພື່ອສືບ ສືບສານຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງເປັນການສ້າງຂວັນກຳລັງໃຈ ແລະ ສ້າງຄວາມສາມັກຄີໃນໝູ່ຄະນະພະນັກງານ. ບັນຍາກາດພາຍໃນງານແມ່ນເຕັມໄປດ້ວຍຄວາມຄຶກຄື້ນ, ອົບອຸ່ນ ແລະ ເປັນກັນເອງ, ເຊິ່ງສະທ້ອນໃຫ້ເຫັນເຖິງຄວາມສາມັກຄີປອງດອງ ແລະ ການອະນຸລັກຮັກສາຮີດຄອງປະເພນີອັນດີງາມຂອງລາວເຮົາໄວ້ໃຫ້ຍືນຍົງຄົງຢູ່ຕະຫຼອດໄປ. ບໍ່ຈຳເປັນ. ຫ້ອງວ່າການສຳນັກງານນາຍົກລັດຖະມົນຕີອອກແຈ້ງການວັນທີ 3 ເມສາ 2026 ວ່າ, ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນວິກິດການທາງພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ, ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ຕາມຖະໜົນກໍເພີ່ມຂຶ້ນ. ສະນັ້ນ, ເພື່ອຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ປີນີ້ ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ອັນສຳຄັນຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວ ບົນພື້ນຖານປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ການສະໜອງເຄື່ອງອຸປະໂພກ ແລະ ບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມ, ກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ ແລະ ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. ສອງ, ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ກວດກາເວນຍາມ ແລະ ປະຈຳການຄັກແນ່ ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງປົກກະຕິ. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງການຈະລາຈອນລົດທີ່ຈະເດີນທາງໄປມາຕາມຖະໜົນ ແລະ ການຮອງຮັບໃຫ້ແກ່ນັກທ່ອງທ່ຽວທັງຈາກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນ ຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍຕ່າງໆ ເພື່ອສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງມີຄວາມເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມໃຫ້ບໍລິການນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈະຈັດງານບຸນປີໃໝ່ລາວຂອງແຕ່ລະແຂວງ ໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດ ໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ພື່ອເປັນການປະຕິບັດ ແລະ ສືບສານປະເພນີຕາມຮີດ 12 ຄອງ 14 ປະເພນີລາວ ທີ່ສືບສານກັນມາ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີ, ຮ່ວມກັນທຳບຸນຖວາຍທານ ເພື່ອນຳວັດຖຸປັດໄຈສ້າງສາ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນສູນລວມຈິດໃຈຂອງຊາວພຸດ. ດັ່ງນັ້ນ, ມາໃນວັນທີ 4 ເດືອນເມສາ 2026 ວັດວຽງແສນໄຊຍາລາມ ບ້ານໂພນທັນ ເມືອງໄຊເສດຖາ ຈຶ່ງໄດ້ເຕົ້າໂຮມບັນດາພະສົງສາມະເນນ ແລະ ເຈົ້າພາບເຈົ້າສັດທາອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນ ພ້ອມພຽງກັນຈັດງານບຸນຜ້າປ່າສາມັກຄີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານ ອິນປັນ ພິລາວົງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ ພ້ອມດ້ວຍພະເຖລານຸເຖລະ ເຂົ້າຮ່ວມສ່ວນຝ່າຍຄາລະວາດ ນຳພາໂດຍທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ, ທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍອຳນາດການປົກຄອງບ້ານ, ປະຊາຊົນຊາວພຸດທັງໃກ້ ແລະ ໄກ ເດີນທາງເຂົ້າຮ່ວມຢ່າງເປັນຂະບວນການຄຶກຄື້ນມ່ວນຊື່ນ. ງານບຸນຜ້າປ່າຄັ້ງນີ້ ນຳພາໂດຍພະອາຈານ ບຸນມີ ວົງຄຳ ເຈົ້າອະທິການວັດວຽງແສນໄຊຍາລາມ ຮ່ວມກັບອຳນາດການປົກຄອງບ້ານໂພນທັນ ນຳພາປະຊາຊົນ ພ້ອມພຽງກັນຮ່ວມທຳບຸນເພື່ອສົມທົບທຶນ ສືບຕໍ່ກໍ່ສ້າງປະຕູໂຂງເຂົ້າຫາວັດ ທີ່ມີການກໍ່ສ້າງມາເປັນເວລາຫຼາຍເດືອນ. ປັດຈຸບັນມີຄວາມຄືບໜ້າປະມານ 60 ຫາ 70 ສ່ວນຮ້ອຍ ແລະ ຍັງຕ້ອງການປັດໄຈຈຳນວນຫຼາຍມາຊ່ວຍກໍ່ສ້າງໃຫ້ສຳເລັດ. ເຊິ່ງທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ໄດ້ໃຫ້ສຳພາດວ່າ ການຈັດງານບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ແລະ ຍັງໄດ້ນຳພາປະຊາຊົນຊາວບ້ານ ກໍຄືຊາວພຸດທະສາສະນິກະຊົນ ຮ່ວມທຳບຸນ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີທີ່ສືບສານກັນມາຢ່າງຍາວນານ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຕາງໜ້າອົງການປົກຄອງບ້ານໂພນທັນ ຖືວ່າໃນການສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ຖືວ່າພວກເຮົາຈຸດປະສົງຫຼັກກໍຖືວ່າສືບຕໍ່ໃນການສ້າງປະຕູໂຂງເນາະ. ດຽວນີ້ໃນການສ້າງປະຕູໂຂງນີ້ ກະອີງໃສ່ພໍ່ແມ່ປະຊາຊົນ ຫຼືວ່າຍາດໂຍມທັງຫຼາຍເນາະ ທີ່ມີນ້ຳໃຈໃສສັດທາ ຖືວ່າສັດທາຫຼັກ ແລະ ສັດທາຮ່ວມທັງໝົດເນາະ ທີ່ພາຍໃນ ແລະ ພາຍນອກ. ນອກຈາກນັ້ນກໍຂໍຂອບມຸກຂອບໃຈນຳການນຳພາກລັດທີ່ເພິ່ນໄດ້ເຂົ້າຮ່ວມໃນການເຮັດສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ພ້ອມດ້ວຍຍາດໂຍມຜູ້ຢູ່ໃກ້ ແລະ ຢູ່ໄກທັງໝົດເນາະ ທີ່ວ່າມີຮ່ວມສັດທາໃນບຸນກະຖິນຂອງວັດວຽງແສນໄຊຍາລາມ ຫຼືວ່າວັດໂພນທັນເໜືອໃນຄັ້ງນີ້. ນອກຈາກນັ້ນກະຍັງມີສັດທາຫຼັກ ແລະ ສັດທາຮ່ວມທັງຫຼາຍທີ່ວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໃນການສ້າງປະຕູໂຂງໃນຄັ້ງນີ້ ຖືວ່າໄດ້ປະມານ 70 ເປີເຊັນເນາະ, ລວມມູນຄ່າທັງໝົດຖືວ່າປະມານ 980 ລ້ານ. ດຽວນີ້ເຮົາກະຍັງທຶນບໍ່ພໍເນາະ ປະມານ 300 ປາຍລ້ານ. ສະນັ້ນແລ້ວຈຶ່ງວ່າໄດ້ສ້າງຜ້າປ່າສາມັກຄີຂຶ້ນມາເພື່ອສືບຕໍ່ສ້າງປະຕູໂຂງໃຫ້ສຳເລັດເນາະ, ຈຶ່ງວ່າໄດ້ມີໂອກາດດີ ຈຶ່ງວ່າໄດ້ສ້າງຜ້າປ່າສາມັກຄີໃນຄັ້ງນີ້. ສຸດທ້າຍນີ້ ຂ້າພະເຈົ້າຕາງໜ້າເຈົ້າອະທິການວັດ ແລະ ຕາງໜ້າອົງການປົກຄອງບ້ານ ພ້ອມດ້ວຍຍາດຕິພີ່ນ້ອງຊາວບ້ານໂພນທັນຂອງພວກເຮົາ ຂໍຂອບມຸກຂອບໃຈນຳການນຳພາກລັດທີ່ເຂົ້າຮ່ວມສ້າງບຸນຜ້າປ່າສາມັກຄີໃນຄັ້ງນີ້ ແລະ ຂໍອວຍໄຊພອນອັນປະເສີດໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ປະສົບຜົນສຳເລັດ, ໜ້າທີ່ການງານ, ການຄ້າຂາຍໃຫ້ກະຈະເລີນກ້າວໜ້າຮຸ່ງເຮືອງຕະຫຼອດໄປເນາະ. ຂໍຂອບໃຈ. ນອກນີ້ ທ່ານ ພອນອາສັກ ເພັດທິລາດ ນາຍບ້ານໂພນທັນ ຍັງໃຫ້ຮູ້ຕື່ມອີກວ່າ ການຈັດງານຜ້າປ່າສາມັກຄີໃນຄັ້ງນີ້ກໍຖືໄດ້ວ່າສາມາດສົມທົບທຶນຈາກເຈົ້າພາບເຈົ້າສັດທາ ແລະ ປະຊາຊົນຊາວພຸດມາໄດ້ຕື່ມອີກຈຳນວນໜຶ່ງ ທີ່ຈະນຳໄປສືບຕໍ່ກໍ່ສ້າງປະຕູໂຂງ, ແຕ່ກໍຍັງບໍ່ພຽງພໍທີ່ຈະສ້າງໃຫ້ສຳເລັດ 100 ສ່ວນຮ້ອຍ. ສະນັ້ນ ຖ້າຫາກປະຊາຊົນທ່ານໃດທີ່ມີຈິດໃຈເຫຼື້ອມໃສສັດທາ ແລະ ຢາກຮ່ວມຖວາຍປັດໄຈຊ່ວຍສ້າງປະຕູໂຂງດັ່ງກ່າວ, ແມ່ນສາມາດຮ່ວມຖວາຍວັດຖຸ ຫຼື ປັດໄຈທຳບຸນໄດ້ຕາມກຳລັງສັດທາ ຕະຫຼອດໄລຍະການກໍ່ສ້າງຈົນກວ່າຈະສຳເລັດ ແລະ ຈະໄດ້ມີພິທີສະເຫຼີມສະຫຼອງອີກເທື່ອໜຶ່ງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຕາແສງພູມສະຫວັນ ໂດຍການເຂົ້າຮ່ວມຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນຍູ້ ຈັນທະລັງສີ ເລຂາຄະນະບໍລິຫານງານພັກເມືອງວາປີ ພ້ອມດ້ວຍການນຳຂອງແຂວງ, ເມືອງ, ບັນດາເມືອງອ້ອມຂ້າງແຂວງ, ເລຂາພັກ, ນາຍບ້ານ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ດົມວິໄລ ທອງສະຫວັນ ຫົວໜ້າຄະນະຈັດຕັ້ງເມືອງ ໄດ້ລາຍງານການກຽມຄວາມພ້ອມຮອບດ້ານໃຫ້ຮູ້ວ່າ ທົ່ວເມືອງວາປີມີບ້ານທັງໝົດ 55 ບ້ານ, ມີພົນລະເມືອງ 45,491 ຄົນ, ຍິງ 23,309 ຄົນ, ໄດ້ຈັດແບ່ງອອກເປັນສີ່ຕາແສງຄື ຕາແສງພູມສະຫວັນກວມເອົາ 21 ບ້ານ, ຕາແສງວາປີກວມເອົາ 21 ບ້ານ, ຕາແສງນາສຽດກວມເອົາ 10 ບ້ານ ແລະ ຕາແສງນາລັນກວມເອົາສາມບ້ານ. ການສ້າງຕັ້ງຕາແສງພາຍໃນເມືອງວາປີ ແມ່ນໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຮອບດ້ານ ເປັນຕົ້ນ ດ້ານພື້ນຖານໂຄງລ່າງບ່ອນປະຈຳການ, ຂອບເຂດ, ພື້ນທີ່, ບຸກຄະລາກອນ, ດ້ານນິຕິກຳຕ່າງໆ ທີ່ເປັນບ່ອນອີງໃນການເຄື່ອນໄຫວວຽກງານ. ແຕ່ລະຕາແສງປະກອບມີບຸກຄະລາກອນທັງໝົດ 13 ທ່ານ, ໃນນັ້ນມີຄະນະຕາແສງສາມທ່ານ, ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານ, ປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກສ, ປກສ ແລະ ພັກ, ອົງການຈັດຕັ້ງມະຫາຊົນ, ທັງໄດ້ມີການຜ່ານຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງສີ່ຕາແສງຂອງເມືອງວາປີ ແລະ ຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງຕື່ມອີກ. ຈາກນັ້ນ, ທ່ານ ປະເດີມພອນ ສົນທະນີ ກໍໄດ້ໃຫ້ກຽດໂອ້ລົມ ໂດຍເນັ້ນໃຫ້ຄະນະກຳມະການປົກຄອງຕາແສງ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ ແລະ ໄດ້ມອບເງິນສົດ 20 ລ້ານກີບ ໃຫ້ກັບຄະນະກຳມະການປົກຄອງສີ່ຕາແສງ, ພ້ອມທັງຕັດແຖບຜ້າເປີດປ້າຍສຳນັກງານຄະນະກຳມະການປົກຄອງຕາແສງຢ່າງເປັນທາງການ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມສູນວັດທະນະທຳເດັກແຂວງບໍ່ແກ້ວ ຈັດກິດຈະກຳຕັ້ງຄ້າຍສູ່ຂວັນໃຫ້ຄູອາຈານ ແລະ ນ້ອງນັກຮຽນ. ໃນລະຫວ່າງວັນທີ 4 ຫາ 5 ເມສາຜ່ານມາ, ສູນວັດທະນະທຳເດັກທີ່ຂຶ້ນກັບພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ ຈັດກິດຈະກຳຕັ້ງຄ້າຍ ແລະ ສູ່ຂວັນໃຫ້ແກ່ຄູອາຈານ ແລະ ນ້ອງໆນັກຮຽນຂຶ້ນຢ່າງເປັນຂະບວນຟົດຟື້ນ ທີ່ບ້ານປ່າອ້ອຍ ເມືອງຫ້ວຍຊາຍ ໂດຍການເຂົ້າຮ່ວມຂອງທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ, ມີບັນດາຄະນະພະແນກ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນ້ອງໆນັກຮຽນເຍົາວະຊົນເຂົ້າຮ່ວມ. ການຈັດກິດຈະກຳຕັ້ງຄ້າຍຂອງສູນວັດທະນະທຳເດັກ ຖືເປັນການເປີດໂອກາດໃຫ້ນ້ອງໆເຍົາວະຊົນໄດ້ຮຽນຮູ້ນອກຫ້ອງຮຽນ ແລະ ຝຶກທັກສະການໃຊ້ຊີວິດຮ່ວມກັນໃນສັງຄົມໄດ້ເປັນຢ່າງດີ. ໃນການຝຶກທັກສະຊີວິດ ເພື່ອຝຶກໃຫ້ນ້ອງໆເຍົາວະຊົນມີຄວາມອົດທົນ, ຮູ້ຈັກເພິ່ງຕົນເອງ ແລະ ຮຽນຮູ້ການແກ້ໄຂບັນຫາສະເພາະໜ້າ, ສ້າງຄວາມສາມັກຄີ, ເປັນການເປີດໂອກາດໃຫ້ເດັກນ້ອຍຈາກຫຼາຍບ່ອນໄດ້ມາເຮັດວຽກຮ່ວມກັນເປັນທີມ, ແລກປ່ຽນບົດຮຽນ ແລະ ສ້າງມິດຕະພາບໃໝ່ໆ, ຫ່າງໄກຈາກໜ້າຈໍ, ຊ່ວຍໃຫ້ເດັກນ້ອຍໄດ້ພັກຜ່ອນຈາກການຫຼິ້ນໂທລະສັບ ຫຼື ຄອມພິວເຕີ, ແລ້ວຫັນມາເຮັດກິດຈະກຳກາງແຈ້ງທີ່ມີປະໂຫຍດຕໍ່ຮ່າງກາຍ ແລະ ຈິດໃຈ. ການສະແດງສິລະປະຮ້ອງເພງ, ຟ້ອນລຳ ແລະ ການເປີດໃຈແລກປ່ຽນຄວາມຄິດເຫັນຮອບກອງໄຟ ແລະ ກິດຈະກຳອື່ນໆ. ພິທີສູ່ຂວັນເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ, ທັງເປັນການອວຍພອນ ແລະ ມັດແຂນເອົາໂຊກເອົາໄຊໃຫ້ແກ່ຄູອາຈານ ແລະ ນັກຮຽນ ກ່ອນຈະກ້າວເຂົ້າສູ່ປີໃໝ່ລາວທີ່ກຳລັງຈະມາເຖິງ ແລະ ກິດຈະກຳຕັກບາດ ເພື່ອຮຽນຮູ້ການເຮັດບຸນສິນກິນທານ, ສ້າງຈິດສຳນຶກທີ່ດີງາມ ແລະ ຄວາມສະຫງົບທາງຈິດໃຈໃຫ້ແກ່ເດັກນ້ອຍ ແລະ ຜູ້ເຂົ້າຮ່ວມທຸກຄົນ, ເພື່ອເປັນການສ້າງບັນຍາກາດທີ່ດີ, ຊຸກຍູ້ການຮຽນການສອນ ແລະ ສ້າງຄວາມສາມັກຄີຮັກແພງລະຫວ່າງຄູອາຈານ, ນັກຮຽນ ແລະ ຜູ້ປົກຄອງ. ພ້ອມກັນນັ້ນ, ການສູ່ຂວັນຍັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມ ແລະ ເປັນການອວຍພອນໄຊໃຫ້ແກ່ທຸກຄົນ ມີກຳລັງໃຈໃນການເຄື່ອນໄຫວວຽກງານ ແລະ ການສຶກສາຮ່ຳຮຽນໃນຕໍ່ໜ້າ. ພິທີໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້, ຕາງໜ້າມອບໂດຍທ່ານ ອຶງສິດ ນິມິດປັນຊາ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານນາງ ສຸກາ ພົມມະຈັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງເຊບັ້ງໄຟ, ມີອົງການຈັດຕັ້ງບ້ານທຸກພາກສ່ວນ ພ້ອມດ້ວຍຄອບຄົວຜູ້ທີ່ໄດ້ຮັບເຂົ້າກິນຊ່ວຍເຫຼືອໃນຄັ້ງນີ້ເຂົ້າຮ່ວມ. ເຂົ້າສານທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມາຈາກການຊ່ວຍເຫຼືອຂອງອົງການອາຫານໂລກ ເປັນປະເພດເຂົ້າສານຈ້າວຈາກປະເທດເກົາຫຼີ ມອບໃຫ້ລັດຖະບານ ເພື່ອມອບຕໍ່ໃຫ້ເມືອງ ກໍຄືຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຈຳນວນ 317 ເປົາ ແລະ ໄດ້ນຳມາມອບຕໍ່ໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດນ້ຳຖ້ວມນາໃນປີ 2025 ທີ່ຜ່ານມາ ຈຳນວນ 35 ບ້ານ ມີ 1,156 ຄອບຄົວ. ຕາງໜ້າມອບໂດຍທ່ານ ອຶ້ງສິດ ນິມິດບັນຊາ, ຕາງໜ້າຮັບໂດຍພາກສ່ວນກ່ຽວຂ້ອງ ພ້ອມດ້ວຍການຈັດຕັ້ງບ້ານທີ່ຖືກຜົນກະທົບ 35 ບ້ານ. ໂອກາດນີ້, ຕາງໜ້າການຈັດຕັ້ງບ້ານກໍໄດ້ກ່າວສະແດງຄວາມຂອບໃຈມາຍັງອົງການປົກຄອງເມືອງ, ກໍຄືອົງການຈັດຕັ້ງພັກລັດ ແລະ ພາກສ່ວນກ່ຽວຂ້ອງ ທີ່ຍາມໃດກໍໄດ້ມີຄວາມເປັນຫ່ວງເປັນໃຍໃນການເບິ່ງແຍງ ແລະ ໃຫ້ຄວາມຊ່ວຍເຫຼືອປະຊາຊົນພາຍໃນບ້ານຂອງຕົນ, ກໍຄືຄອບຄົວທີ່ຖືກຜົນກະທົບຈາກໄພພິບັດທຳມະຊາດ, ກໍຄືນ້ຳຖ້ວມນາໃນປີທີ່ຜ່ານມາ ຢູ່ພາຍໃນບ້ານຂອງຕົນ, ເຮັດໃຫ້ຄອບຄົວດັ່ງກ່າວໄດ້ຮັບການແກ້ໄຂພາວະສຸກເສີນ ແລະ ຫວັງຢ່າງຍິ່ງວ່າ ຄອບຄົວທີ່ໄດ້ຮັບເຂົ້າກິນໃນຄັ້ງນີ້ ຈະມີຄວາມກະຕືລືລົ້ນໃນການບຸກບືນສ້າງສາພັດທະນາຄອບຄົວຂອງຕົນໃຫ້ດີຂຶ້ນກວ່າເກົ່າ. ໃນວັນທີ 7 ເມສາ 2026 ທີ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີເປີດນຳໃຊ້ໂຮງງານຜະລິດນ້ຳປະປາທາດຂາວ ໂດຍການເຂົ້າຮ່ວມຂອງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ມີຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ຕາງໜ້າບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານຜະລິດນ້ຳປະປາທາດຂາວໄດ້ເລີ່ມລົງມືກໍ່ສ້າງມາແຕ່ເດືອນມີນາ 2025 ແລະ ສຳເລັດການກໍ່ສ້າງໃນຕົ້ນເດືອນເມສາ 2026. ໂຄງການດັ່ງກ່າວແມ່ນໄດ້ຮັບການລົງທຶນຈາກບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ. ໃນນັ້ນອົງປະກອບຂອງໂຮງງານປະກອບມີ ສະຖານີດູດນ້ຳ, ອ່າງຕົກຕະກອນເບື້ອງຕົ້ນ, ໂຮງງານບຳບັດນ້ຳແບບສຳເລັດຮູບ, ອ່າງນ້ຳໃສ່ສະແຕນເລດ ແລະ ລະບົບປ້ຳສົ່ງນ້ຳຈາກໂຮງງານໄປຫາຈຸດເຊື່ອມຕໍ່ໃສ່ຕາຂ່າຍທໍ່ຂອງນ້ຳປະປາ, ທໍ່ສົ່ງນ້ຳຈາກສະຖານີດູດນ້ຳໄປຫາໂຮງງານ, ທໍ່ສົ່ງນ້ຳຈາກໂຮງງານ ແລະ ລະບົບອື່ນໆ, ເຊິ່ງການອອກແບບແມ່ນໄດ້ມາດຕະຖານເຕັກນິກ ແລະ ສາມາດຮອງຮັບການນຳໃຊ້ໄດ້ຍາວນານເຖິງ 30 ປີ. ໂຮງງານແຫ່ງນີ້ມີແຫຼ່ງຜະລິດນ້ຳປະປາຈາກແມ່ນ້ຳຂອງ, ເຊິ່ງຜ່ານການສຳຫຼວດຂອງທາງເຕັກນິກແລ້ວ ເຫັນວ່າແຫຼ່ງນ້ຳທີ່ມາຈາກນ້ຳຂອງສາມາດນຳມາຜະລິດນ້ຳປະປາໄດ້ ໂດຍບໍ່ຕ້ອງຫ່ວງວ່າປະລິມານນ້ຳຈະບໍ່ພຽງພໍ ແລະ ສະຖານີດູດນ້ຳກໍບໍ່ໄກຈາກບ່ອນຕັ້ງໂຮງງານ, ເຊິ່ງມີກຳລັງການຜະລິດສູງເຖິງ 20,000 ແມັດກ້ອນຕໍ່ວັນ. ໂດຍກຸ່ມເປົ້າໝາຍຈະສະໜອງນ້ຳມີຄື ເຂດເສດຖະກິດພິເສດບຶງທາດຫຼວງ, ສູນການຄ້າລາວໄອເຕັກ, ສູນການຄ້າວຽງຈັນເຊັນເຕີ, ພາກຊັນ, ບ້ານທາດຂາວ, ສີເມືອງ, ພະໂພ, ເກົ້າຍອດ, ໜອງຈັນ, ເພຍວັດ, ດົງປະລານທົ່ງ, ດົງປະລານທ່າ, ໂພນສີນວນ, ໂຮງແຮມ, ໂຮງໝໍ ແລະ ໂຮງຮຽນຂອບເຂດບ້ານອື່ນໆທີ່ໃກ້ຄຽງ ທີ່ຍັງບໍ່ທັນມີນ້ຳໃຊ້ຢ່າງພຽງພໍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ເດີ່ນໂຮງຮຽນດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ແລະ ທ່ານ ທາຍ ດາຍງອກ ເລຂາຄະນະບໍລິຫານງານພັກແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ມີສະຖານກົງສຸນໃຫຍ່ຫວຽດນາມປະຈຳນະຄອນປາກເຊ, ຄະນະຜູ້ແທນທັງສອງຝ່າຍ, ປະທານອົງການປົກຄອງແຂວງ, ຄູອາຈານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງອາຄານຫ້ອງຮຽນສາມຊັ້ນຂອງໂຮງຮຽນສາທາລະນະສຸກແຂວງ ແມ່ນໄດ້ລົງມືກໍ່ສ້າງມາຕັ້ງແຕ່ວັນທີ 6 ພຶດສະພາ 2024 ແລະ ໄດ້ສຳເລັດການກໍ່ສ້າງໃນເດືອນສິງຫາ 2025 ເປັນອາຄານຮຽນສາມຊັ້ນ ປະກອບມີຫ້ອງຮຽນ, ຫ້ອງການເຮັດວຽກຂອງຄູອາຈານ, ຫ້ອງນ້ຳ ແລະ ເຟີນີເຈີ, ຄົບຊຸດ, ລວມມູນຄ່າທັງໝົດ 15 ຕື້ດົງ. ນອກຈາກນີ້, ແຂວງຢາລາຍຍັງໄດ້ຊ່ວຍເຫຼືອທຶນໃນການກໍ່ສ້າງຫ້ອງນ້ຳ, ປັບປຸງເດີ່ນ, ສວນດອກໄມ້, ເສັ້ນທາງເຂົ້າອອກ, ບ່ອນຈອດລົດ, ລວມມູນຄ່າ 300,000 ກວ່າໂດລາສະຫະລັດ. ໂຄງການດັ່ງກ່າວນີ້ເປັນຂອງຂວັນພິເສດທີ່ແຂວງຢາລາຍ ສາທາລະນະລັດສັງຄົມນິຍົມຫວຽດນາມ ສ້າງຂຶ້ນເພື່ອມອບໃຫ້ແກ່ແຂວງສາລະວັນ ເພື່ອສະແດງເຖິງສັນຍະລັກຄວາມຫ່ວງໃຍຂອງລັດຖະບານຫວຽດນາມທີ່ມີຕໍ່ແຂວງສາລະວັນ, ໂດຍສະເພາະໃນຂົງເຂດວຽກງານສາທາລະນະສຸກ, ທັງຊ່ວຍສ້າງພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ, ເປັນການຊ່ວຍເຫຼືອທີ່ລ້ຳຄ່າແຫ່ງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ສອງຊາດລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າສະເພາະກໍຄືການຮ່ວມມືລະຫວ່າງແຂວງສາລະວັນ ແລະ ແຂວງຢາລາຍ. ໃນພິທີ, ທ່ານນາງ ຫງວຽນ ທິ ແທງລິກ ຮອງປະທານຄະນະກຳມະການປະຊາຊົນແຂວງຢາລາຍ ໄດ້ ດ້ມີຄຳເຫັນ ແລະ ກ່າວມອບອາຄານໃນຄັ້ງນີ້ວ່າ, ໂຄງການນີ້ເປັນການຊ່ວຍເຫຼືອທີ່ລ້ຳຄ່າ, ເປັນຂອງຂວັນແຫ່ງສັນຍະລັກການພົວພັນມິດຕະພາບ, ຄວາມສາມັກຄີພິເສດ ທີ່ຄະນະນຳແຂວງຢາລາຍ ຕັ້ງໃຈມອບເປັນຂອງຂວັນພິເສດໃຫ້ແກ່ແຂວງສາລະວັນ, ແນໃສ່ຍົກລະດັບພື້ນຖານໂຄງລ່າງການສຶກສາທາງການແພດ, ຊ່ວຍຕອບສະໜອງຄວາມຮຽກຮ້ອງຕ້ອງການ ເຂົ້າໃນການຍົກລະດັບຄຸນນະພາບການຮຽນການສອນໃຫ້ມີຄຸນນະພາບ ແລະ ພັດທະນາຂຶ້ນເປັນກ້າວໆ. ຈາກນັ້ນ, ທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງສາລະວັນ ໄດ້ກ່າວຮັບ ພ້ອມທັງສະແດງຄວາມຂອບໃຈຕໍ່ການຊ່ວຍເຫຼືອໃນຄັ້ງນີ້, ທັງໃຫ້ຄຳໝັ້ນສັນຍາວ່າຈະປົກປັກຮັກສາໂຮງຮຽນສາທາລະນະສຸກແຂວງສາລະວັນ ທີ່ເປັນຊັບສົມບັດລວມຂອງແຂວງ ເພື່ອສັນຍະລັກແຫ່ງສາຍພົວພັນມິດຕະພາບສາລະວັນ-ຢາລາຍ ແລະ ນຳໃຊ້ອາຄານຫຼັງນີ້ໃຫ້ເກີດປະໂຫຍດສູງສຸດ, ມີຄວາມຍືນຍົງ ແລະ ກາຍເປັນສະຖານທີ່ແຫ່ງການຮຽນການສອນທີ່ມີຄຸນນະພາບ ເພື່ອຕອບສະໜອງຄວາມມຸ່ງຫວັງຂອງຝ່າຍຜູ້ໃຫ້ທຶນການຊ່ວຍເຫຼືອ. ຈາກນັ້ນ, ຄະນະປະທານທັງສອງຝ່າຍກໍໄດ້ຮ່ວມກັນຕັດແຖບຜ້າໃນການເປີດນຳໃຊ້ອາຄານຮຽນຢ່າງເປັນທາງການ, ພ້ອມທັງຢ້ຽມຊົມເບິ່ງອາຄານຮຽນຕື່ມອີກ. ວັນທີ 8 ເມສາ 2026 ທີ່ເດີ່ນຜາມໄຊ, ເທດສະບານແຂວງຜົ້ງສາລີ ເມືອງມູນເໜືອ, ທາງພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດພິທີສະເຫຼີມສະຫຼອງງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ໂດຍການເຂົ້າຮ່ວມຂອງທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງ, ຕາງໜ້າປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ, ທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາຮອງປະທານຄະນະກຳມະການ, ບັນດາທ່ານຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ບັນດາທ່ານທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ພິທີທ່ານ ສັນຕິ ແກ້ວຍະສານ ຕາງໜ້າປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວເປີດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026. ຈາກນັ້ນ, ທ່ານ ບຸນພານິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຮອງປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວວ່າ, ການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງໃນຄັ້ງນີ້ ເພື່ອເປັນການປະກອບສ່ວນໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ ໃຫ້ກັບນັກຂັບຂີ່ຍານພາຫະນະທາງບົກມີຄວາມປອດໄພ, ເຊິ່ງໄລຍະຜ່ານມາຮອດປັດຈຸບັນ, ບັນຫາການເກີດອຸບັດຕິເຫດຕາມທາງຫຼວງ, ໂດຍສະເພາະແຂວງຜົ້ງສາລີໃນແຕ່ລະປີ ຍັງມີອັດຕາສູງ, ສະແດງອອກໃນໄລຍະປີ 2021 ຫາ 2025 ທົ່ວແຂວງມີອຸບັດຕິເຫດເກີດຂຶ້ນທັງໝົດ 465 ຄັ້ງ, ມີຜູ້ຖືກເຄາະຮ້າຍເສຍຊີວິດ 270 ຄົນ, ພາຫະນະເປ່ເພ 593 ຄັນ, ມູນຄ່າການເສຍຫາຍ 10 ຕື້ກວ່າກີບ. ສະເພາະປີ 2025 ທົ່ວແຂວງມີອຸບັດຕິເຫດເກີດຂຶ້ນ 75 ຄັ້ງ, ບາດເຈັບ 108 ຄົນ, ເສຍຊີວິດ 12 ຄົນ, ຍານພາຫະນະເປ່ເພ 102 ຄັນ, ມູນຄ່າການເສຍຫາຍ 2 ຕື້ກວ່າກີບ, ຍັງບໍ່ລວມຄົນທີ່ເສຍອົງຄະ. ໃນຈຳນວນຍານພາຫະນະທີ່ເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກ, ຮອງລົງມາແມ່ນປະເພດລົດໃຫຍ່, ລົດບັນທຸກ ແລະ ປະເພດອື່ນໆ. ຜູ້ເຄາະຮ້າຍຈາກການເກີດອຸບັດຕິເຫດທາງຫຼວງສ່ວນຫຼາຍແມ່ນຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ, ກວມເອົາ 80 ສ່ວນຮ້ອຍ ແລະ ເປັນຜູ້ທີ່ສາມາດອອກແຮງງານໄດ້. ປັດໄຈທີ່ພາໃຫ້ເກີດອຸບັດຕິເຫດແມ່ນຂັບຂີ່ດ້ວຍຄວາມໄວສູງ, ເມົາແລ້ວຂັບ, ປ່ຽນທິດທາງໂດຍບໍ່ເປີດໄຟສັນຍານ, ບໍ່ປ່ອຍສິດ, ສິ່ງບໍ່ຮັບປະກັນ, ເງື່ອນໄຂຂອງຍານພາຫະນະ ແລະ ບໍ່ປະຕິບັດກົດລະບຽບຈະລາຈອນ. ພ້ອມນັ້ນ, ຜູ້ທີ່ເຂົ້າຮ່ວມໄດ້ຮ່ວມກັນຕັດແຖບຜ້າ, ປ່ອຍປ້າຍຄຳຂວັນ ແລະ ຮ່ວມຍ່າງມາລາທອນເພື່ອສຸຂະພາບ ໄລຍະທາງ 1 ກິໂລແມັດ, ເຊິ່ງເຮັດໃຫ້ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບ ເຕັມໄປດ້ວຍຄວາມໝາຍຄວາມ. ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດພິທີບາສີສູ່ຂວັນຕາມຮີດຄອງປະເພນີອັນດີງາມຂອງຊາດ ເນື່ອງໃນໂອກາດປີໃໝ່ລາວ 2026 ໃນວັນທີ 10 ເມສານີ້ ຢູ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິງທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາການນຳ, ອະດີດການນຳນະຄອນຫຼວງວຽງຈັນ, ບັນດາພະແນກການເມືອງ, ພະນັກງານວິຊາການ, ບັນດາທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ເພື່ອເປັນການເສີມຂະຫຍາຍມູນເຊື້ອອັນດີງາມຂອງຊາດລາວເຮົາທີ່ເຄີຍປະຕິບັດຜ່ານມາ ແລະ ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ການນຳພັກລັດ, ເວົ້າລວມເວົ້າສະເພາະ ແມ່ນການນຳອະດີດການນຳຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ, ພ້ອມທັງຖືໂອກາດອັນເລີກງາມຍາມດີ ແລະ ເປັນສິລິມຸງຄຸນນີ້ ອວຍພອນໄຊອັນປະເສີດເຊິ່ງກັນແລະກັນ ເພື່ອໃຫ້ມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກກາຍສະບາຍໃຈ, ປາສະຈາກໂລກໄພໄຂ້ເຈັບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ໃນໂອກາດດັ່ງກ່າວ, ທ່ານ ສິລິລາດ ທົງສິງທອງເພັງ ຍັງໄດ້ກ່າວມີຄຳເຫັນຕໍ່ພິທີວ່າ, ເພື່ອເປັນການອະນຸລັກຮັກສາ ແລະ ສືບທອດມູນມໍລະດົກອັນລ້ຳຄ່າທາງວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວມາແຕ່ບູຮານະການ, ໂດຍສະເພາະເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2569 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ຄະນະພັກຄະນະນຳນະຄອນຫຼວງວຽງຈັນ ບໍ່ໄດ້ປະລະຮີດຄອງໃຫ້ໝອງເສົ້າ ແລະ ມື້ນີ້ຖືວ່າເປັນມື້ງາມຍາມດີທີ່ຈະໄດ້ຈັດພິທີບາສີສູ່ຂວັນ ອວຍພອນສຸຂະພາບໃຫ້ແກ່ການນຳຂັ້ນສູງພັກລັດ ແລະ ການນຳ ອະດີດການນຳນະຄອນຫຼວງວຽງຈັນທຸກຂັ້ນ ຂຶ້ນຢູ່ສຳນັກງານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຊິ່ງໄດ້ຈັດຂຶ້ນຄືທຸກໆປີຜ່ານມາ. ພ້ອມດຽວກັນນີ້ກໍໄດ້ອວຍພອນໄຊໃຫ້ການນຳພັກລັດ, ການນຳນະຄອນຫຼວງວຽງຈັນ, ພະນັກງານ, ທະຫານ, ຕຳຫຼວດ, ຊາວລາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານ. ໃນວັນທີ 7 ເມສາ 2026 ນຳໂດຍ ພົນຈັດຕະວາ ເຈິນ ວັນບັກ ກຳມະການສູນກາງພັກ ແລະ ຜູ້ບັນຊາການທະຫານເຂດ 2 ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ, ຕ້ອນຮັບໂດຍ ພົນຈັດຕະວາ ຕຸ້ຍ ພົມມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງອຸດົມໄຊ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບຄະນະຢ່າງອົບອຸ່ນ ແລະ ເປັນມິດຕະພາບ, ສະທ້ອນໃຫ້ເຫັນເຖິງສາຍພົວພັນອັນແໜ້ນໜາ ແລະ ການຮ່ວມມືອັນດີງາມ ລະຫວ່າງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ. ການພົບປະຄັ້ງນີ້, ພົນຈັດຕະວາ ເຈິນ ວັນບັກ ໄດ້ສະແດງຄວາມຍິນດີທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ພົບປະກັບຄະນະພັກ, ຄະນະບັນຊາ ກອງບັນຊາການທະຫານແຂວງອຸດົມໄຊອີກຄັ້ງ, ພ້ອມທັງໄດ້ອວຍພອນໃຫ້ບັນດານາຍທະຫານ ແລະ ກຳລັງພົນທຸກພາກສ່ວນ ມີສຸຂະພາບແຂງແຮງ, ປະຕິບັດໜ້າທີ່ສຳເລັດຜົນດີ ແລະ ມີຄວາມຈະເລີນກ້າວໜ້າ ໃນໂອກາດບຸນປີໃໝ່ລາວ 2026. ພ້ອມກັນນັ້ນ, ພົນຈັດຕະວາ ຕຸ້ຍ ພົມມີໄຊ ໄດ້ກ່າວຂອບໃຈຄະນະຢ່າງສູງທີ່ໄດ້ໃຫ້ກຽດເຂົ້າຢ້ຽມຢາມ ແລະ ອວຍພອນໃນໂອກາດວັນສຳຄັນນີ້, ພ້ອມທັງໄດ້ອວຍພອນກັບຄືນໃຫ້ຄະນະ ແລະ ກອງທັບຫວຽດນາມ ມີຄວາມສຸກສະຫງົບ ແລະ ພັດທະນາຍິ່ງໆຂຶ້ນ. ໃນໂອກາດດຽວກັນ, ຄະນະພັກ, ຄະນະບັນຊາ ກອງບັນຊາການທະຫານແຂວງອຸດົມໄຊ ໄດ້ລາຍງານສະພາບລວມໃນການນຳພາບັນຊາວຽກງານປ້ອງກັນຊາດໃນໄລຍະຜ່ານມາ, ເຊິ່ງໄດ້ບັນລຸຜົນສຳເລັດຫຼາຍດ້ານ ທັງດ້ານການກໍ່ສ້າງກຳລັງ, ການຝຶກອົບຮົມ, ການປົກປັກຮັກສາອະທິປະໄຕ ແລະ ການຮ່ວມມືຊາຍແດນກັບຝ່າຍຫວຽດນາມທີ່ມີຄວາມແໜ້ນໜາ ແລະ ເຂັ້ມແຂງ. ທັງສອງຝ່າຍຍັງໄດ້ແລກປ່ຽນ ແລະ ຫາລືເຖິງແນວທາງໃນການຮ່ວມມືດ້ານການປ້ອງກັນຊາດ, ການປົກປັກຊາຍແດນ ແລະ ການຊ່ວຍເຫຼືອເຊິ່ງກັນແລະກັນໃນການພັດທະນາ, ການພົບປະເຖິງຄວາມສຳພັນອັນດີງາມ ແລະ ການຮ່ວມມືອັນແໜ້ນໜາລະຫວ່າງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມໃຫ້ຍືນຍົງ ແລະ ເຕີບ